ອໍ ສະບາຍດີພີ່ນ້ອງ ກຳລັງອັດຄລິບ ເພາະວ່າຫົວສີໄຄອອກດອກ ແຕ່ວ່າເອົາມາແລ້ວ ຕອນຢູ່ຕົ້ນມັນກໍລືມຖ່າຍໃຫ້ພີ່ນ້ອງເບິ່ງ. ອັນນີ້ແມ່ນດອກຫົວສີໄຄນີ້ ເຄີຍເຫັນບໍ່ພີ່ນ້ອງ? ແຕ່ວ່າເອົາມາແລ້ວ ເອົາໄປບູຊາເອົາມາແລ້ວ ເອົາມາທັງຕົ້ນນີ້ນະ. ແຕ່ທີ່ຈິງມັນສູງ ສູງກວ່ານີ້ ແຕ່ທົບມາສອງສາມທົບແລ້ວນີ້ນະ. ມັນໃສ່ຖົງບໍ່ໄດ້. ບູຊາເພິ່ນມາແລ້ວ ມາຄ້ຳມາຄູນນຳລະ. ໄປເຫັນບໍ່ພີ່ນ້ອງ ຫົວສີໄຄອອກດອກ. ເປັນຊຸດກ່ອນບໍ່ໄດ້ເອົາໄວ້ ບັດຊຸດນີ້ເອົາໄວ້ນະ ອອກມາສອງຊຸດລະ. ນະ ເພິ່ນວ່າຄ້ຳຄູນວ່າຊັ້ນ ຈັກຈັ່ງໃດ ຈະເອົາມາລອງເບິ່ງ ເອົາມາມື້ເຊົ້ານີ້ ມື້ ວ່າເອົາຕອນຄ່ຳວານນີ້ ກັນຫາໄປຫາກະໂຈມເອົາເຮືອນມາຄ້ຳມາຄູນ ມາລ່ຳມາລວຍ ມີໂຊກມີໄຊນຳ ຄືພະພຸດທະສາສະໜາວ່າບຸ ສີໄຄ ອອກດອກ ໄຄອອກດອກ ຫາຍາກເດີ ຊິເຫັນພີ່ນ້ອງເນາະ. ໄຄອອກດອກ ຈັບໃຫ້ເບິ່ງ ລອງເບິ່ງ ຕົ້ນກໍມາທັງຕົ້ນເລີຍ ມາທັງຕົ້ນທັງກົກ ແຕ່ວ່າກໍເອົາແຕ່ສະເພາະຕົ້ນທີ່ມັນອອກແໜງນີ້ດອກ ອອກດອກນີ້ດອກ ດອກກໍງາມ. ເຄີຍເຫັນສີໄຄອອກດອກນີ້ ນີ້ ນີ້ມັນສີໄຄອອກດອກ ໂອ້ ຕອນຢູ່ຕົ້ນມັນຫັ້ນນະ ລືມຖ່າຍໃຫ້ພີ່ນ້ອງເບິ່ງ ລືມຖ່າຍລືມວ່າ ຊິມາຄ້ຳມາຄູນນຳທີ່ນີ້ ງາມ ດອກເພິ່ນງາມເດ້ ເປັນດອກນີ້ເດີ ດອກຫົວສີໄຄ ໃຜບໍ່ເຄີຍເຫັນນະ ເພິ່ນວ່າ ໂອ້ ຫົວສີໄຄອອກດອກຂ້າງນອກຂຶ້ນຂ້າງ ອາຫຍັງ ຄຳພະພຸດທະເຈົ້າ ເພິ່ນສັ່ງສອນວ່ານະ ຍາກຊິເຫັນ ເພິ່ນວ່າເນາະ ກໍເລີຍວ່າໄປບູຊາມາ ມາໄວ້ເຮືອນນີ້ລະ ບໍ່ຮູ້ວ່າຊິແນວໃດ ຊິມີຄຸນຄ່າຕໍ່ເຮົານີ້ກໍບໍ່ຮູ້ ພີ່ນ້ອງ ມີຄວາມຮູ້ດ້ານການເອົາມາໄວ້ເພື່ອຄ້ຳເພື່ອຄູນ ຫຼືວ່າເພື່ອເປັນສິລິມົງຄຸນຕໍ່ຄອບຕໍ່ຄົວຕໍ່ຕົວເຮົາ ກໍຄອມເມັນບອກໄດ້ເດີພີ່ນ້ອງເດີ ເພາະວ່າອັນນີ້ບໍ່ຮູ້ວ່າຊິເອົາຈັ່ງໃດໃຫ້ຖືກວິທີ ໃຫ້ຮູ້ວິທີເອົາ ກໍບໍ່ຮູ້ ແລະ ສຸດແລ້ວນີ້ກະປ່ອຍປະເພິ່ນເລີຍ ອອກຢູ່ນີ້ໜອງປານີ້ ອອກຢູ່ບ່ອນໜອງປານີ້ ສຸດແລ້ວນີ້ ດຽວນີ້ກະອອກຢູ່ແປະໜອງປາ ແຄມໜອງປາຄືເກົ່າເນາະ. ອັນນີ້ນະ ຫາຍາກ ບໍ່ແມ່ນຫົວສີໄຄເຄື່ອງເດີອັນນີ້ ອັນນີ້ແມ່ນຫົວສີໄຄ ອາຫຍັງ ຫົວສີໄຄຂາວ ບ້ານເຮົາຫົວສີໄຄເຮົາກິນນີ້ນະເນາະ. ງາມ ດອກອັນນີ້ ດອກບັກງາມໆນີ້ພີ່ນ້ອງນີ້. ບາງທ່ານບາງຄົນກໍວ່າ ໂອ້ ມີປະໂຫຍດເດີ ມີຄ່າເດີ ເປັນມົງຄຸນເດີ ວ່າຊັ້ນ. ຂ້າພະເຈົ້າກໍບໍ່ຮູ້ວິທີເອົາ ຮູ້ແຕ່ວ່າເພິ່ນຢາກມາຢູ່ນຳເຮົາຕິເບາະ ຢາກມາຄ້ຳມາຄູນ ມາລ່ຳມາລວຍ ມາຮັ່ງມາມີນຳໃຜ ຊິໄປເອົາດອກຫາຍາກກໍຊິເຫັນ ອຸດສ່າເອົາມານີ້ ມີທຽນມີດອກໄມ້ມາບູຊາເພິ່ນມາເບິ່ງເນາະ. ມີຄວາມຄິດເຫັນການໃດກະສົ່ງຄລິບ ສົ່ງຄອມເມັນມາບອກໄດ້ເດີພີ່ນ້ອງເດີ. ອັນນີ້ຖືວ່າມັນຊິໄຄອອກດອກ ບໍ່ຮູ້ວ່າ ບໍ່ເຄີຍເຫັນເນາະ. ກໍເຫັນເປັນຄັ້ງທີສອງນີ້ ຄັ້ງທີໜຶ່ງຫັ້ນບໍ່ໄດ້ເອົາເພິ່ນ ເຊີນເພິ່ນຂຶ້ນມາຄ້ຳມາຄູນ ມາລ່ຳມາລວຍຫັ້ນເນາະ ກະເລີຍວ່າເພິ່ນກໍກັບຄືນມາໃໝ່ໄປ. ກໍວ່າແມ່ນ ອັນນີ້ກໍໄດ້ເນາະ. ເອົາ ເອົາໄວ້ສ່ຳນີ້ກ່ອນ ພີ່ນ້ອງເຫັນແນວຄິດປະການໃດເນາະ ກ່ຽວກັບຫົວສີໄຄອອກດອກນີ້ນະເນາະ ກໍໃຫ້ຄອມເມັນ ກົດໄລກົດແຊໃຫ້ແດ່ເດີ ເພື່ອໃຫ້ພີ່ນ້ອງຫຼາຍໆທ່ານຫຼາຍໆຄົນໄດ້ເບິ່ງນຳກັນ ໄດ້ຮັບຮູ້ນຳກັນວ່າ ໂອ້ ຫົວສີໄຄອອກດອກນີ້ມັນເປັນມົງຄົນຄືສິນຄືທຳເພິ່ນວ່າແທ້ບໍ່? ເປັນມົງຄົນຈັ່ງໃດ? ວິທີເອົາ ວິທີປົກປັກຮັກສາຈັ່ງໃດ? ເຮັດແນວໃດ? ກະຂໍຄວາມຄິດຄວາມເຫັນນຳພີ່ນຳນ້ອງທີ່ວ່າຜູ້ຮູ້ກ່ຽວກັບດ້ານນີ້ເນາະ ກະຊິຂອບອົກຂອບໃຈ ຊິມີຄວາມອຸປະກາລະຄຸນນຳບັນດາທ່ານທີ່ເຫັນວ່າເຮັດໃຫ້ເກີດເປັນມົງຄົນແກ່ຕົວເຮົາເນາະ. ອັນນີ້ກະຂໍຄວາມຄິດຄວາມເຫັນນຳພີ່ນຳນ້ອງເດີ ເພື່ອນເຟສ ເຟສບຸກທັງຫຼາຍກໍດີ. ເອົາ ຂໍຂອບໃຈຫຼາຍໆເນາະພີ່ນ້ອງ ກົດໄລກົດແຊໃຫ້ແດ່ເດີ ເພື່ອໃຫ້ພີ່ນ້ອງເຮົາໄດ້ຫາວິທີວ່າ ໂອ້ ບາງທ່ານບາງຄົນກໍອາດຈະມີວິທີຫຼາຍເນາະ ກະຊ່ວຍຄອມເມັນ ກົດໄລກົດແຊໃຫ້ແດ່ ເພື່ອໃຫ້ພີ່ນ້ອງເຮົາໄດ້ຮັບຮູ້ໄດ້ເຫັນວ່າ ໂອ້ ບາງທ່ານບາງຄົນກໍມີສະຕິປັນຍາ ມີຄວາມຮູ້ສູງ ກໍເພິ່ນກໍຈະມີການເຜີຍແຜ່ເມດຕາທຳນຳກັນເນາະ ເພື່ອເອົາບຸນເອົາສິນນຳກັນພີ່ນ້ອງ. ເອົາ ຂໍໂຈະໄວ້ສ່ຳນີ້ສາກ່ອນ ນີ້ກໍໄດ້ເນາະ. ອັນນີ້ແມ່ນຄລິບສຳລັບຫົວສີໄຄອອກດອກເນາະ. ອັນນີ້ສ່ຳນີ້ສາກ່ອນ.